ມັນຊົງຊິຫັກແທ້ບັນໄດລາວກໍໄດ້ ກຸຍລົງນີ້ ໂອ້ຍເນາະ ອຶບ ໂອ້ ເອົາເນາະ ພີ່ນ້ອງເອີຍ ໂອ້ຍ ອາກາດກໍຮ້ອນໆເນາະ ມື້ນີ້ ກິນເຂົ້າແລ້ວບໍ່? ບໍ່ກິນ ບໍ່ມີເຂົ້າ. ບໍ່ມີເຂົ້າ. ໂດຍ. ເອົ້າ ພີ່ນ້ອງເອີຍ ຄືຊ່າງວ່າແທ້ ມັນບໍ່ຫິວເຂົ້າບໍ່ຊັ້ນ? ໂດຍ. ຫິວຢູ່ເນາະ. ໂດຍ. ເປັນນີ້ເລີຍບໍ່ເສື້ອນີ້? ໂດຍ. ໂອ້ ຈັກປີແລ້ວເສື້ອນີ້? ສອງສາມ ສາມມື້. ອັນຈັກປີແລ້ວເຈົ້າຊື້ມານີ້ ເສື້ອໂຕນີ້? 6 ປີ 7 ປີ. ປາດໂທ້ ພີ່ນ້ອງເອີຍ. ບໍ່ມີເສື້ອ ສິ້ນບໍ່ມີ. ໂດຍ ພີ່ນ້ອງເອີຍເນາະ. ໂດຍ. ສາວເທີ. ໂດຍ. ຖືວ່ານາງເທີເນາະ. ໂດຍ. 26 ປີ. ອັນນີ້ເປັນໝ່ອງຫຼັບໝ່ອງນອນ. ນອນນີ້ ນີ້ເຮືອນນີ້. ໄປພີ່ນ້ອງເອີຍ ນອນອີ່ຫຼີ ມີມຸ້ງມີຫຍັງຄັກແນ່. ອັນນີ້ກະດອດໄຟກາງຄ່ຳກາງຄືນນີ້ ໃຕ້ຢູ່ນີ້. ຕາຍແລ້ວ ບໍ່ມີ. ໄດ້ລູກຜູ້ນີ້ເນາະ. ໂດຍ ອ້າຍ. ອ້າຍ ພີ່ນ້ອງເອີຍ ໝ່ອງຊົນໝ່ອງເຊົາ. ທຸກຍາກ ກະເຮືອນແມ່ກໍທຸກຍາກ ເຮືອນຜົວກໍທຸກຍາກ. ມາເອົາກັນເນາະ. ໂດຍ ໂດຍ. ເພິ່ນໄປແຕ່ງເຈົ້ານີ້ ເພິ່ນຄ່າດອງເທົ່າໃດ ເພິ່ນແຕ່ງ? ຄ່າດອງ 60 ລ້ານ. 60 ລ້ານພຸ້ນ. ໂດຍ. ໂອ້ຍ ພີ່ນ້ອງເອີຍ ແພງກວ່າວ່າຈັນອີກເດ້ ເງິນຄ່າດອງລາວນີ້ເນາະ. ໂດຍ. ໂທ້ ແມ່ນບໍ່ 60 ລ້ານເນາະ? ໂດຍ. 60 ລ້ານບໍ່ ຜົວເຈົ້າໄປແຕ່ງເອົານີ້? ໂດຍ. ປາດໂທ້ ຈັ່ງພໍແລ້ວ ລາວຈັ່ງບໍ່ມີ ພີ່ນ້ອງເອີຍເນາະ ມັນກໍເບິດນຳເງິນຄ່າດອງພຸ້ນແລ້ວ. ໂອ້ຍ ນີ້ແຫຼະເຈົ້າເຮືອນ. ເນາະ ນີ້ແຫຼະເພິ່ນວ່າ ພີ່ນ້ອງເອີຍ ສັງຂານອະນິດຈັງເນາະ ພີ່ນ້ອງເນາະ ເຮືອນຊານຮ້າງ ໂທ້ ພີ່ນ້ອງເອີຍ ເຮືອນຊານນີ້ ຖ້າເຮົາບໍ່ບົວລະບັດຮັກສາ ບໍ່ມີງົບພັດທະນາເນາະ ປ່ອຍໃຫ້ມັນລາມັນລົງ ມັນເພມັນຮ້າງ ກະຕາມການເວລາ ພີ່ນ້ອງເອີຍເນາະ ທຸກສິ່ງທຸກຢ່າງຍ່ອມມີການຍ່ອຍສະຫຼາຍ ພີ່ນ້ອງເອີຍ. ເອົາເນາະ ກ່ອນອື່ນພີ່ນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ມື້ນີ້ເຈີກັນກັບບ່າວຈັນເນາະ ພີ່ນ້ອງ ພາຍກະເປົາ ພີ່ນ້ອງເອີຍ ມື້ນີ້ເນາະ ເລາະຫາເຈົ້າແລກເສື້ອຜ້າ ພີ່ນ້ອງເອີຍ. ເອົາ ໃສ່ແວ່ນຕາດຳເນາະ ໜ້ອຍໜຶ່ງ ແສງແດດແຮງ ປາດໂທ້ ພີ່ນ້ອງເອີຍ ໜ້າຈົນແຫຼະ ອວດຕວດເນາະ. ເອົາ ມື້ນີ້ບ່າວຈັນພາພີ່ພານ້ອງເຂົ້າມາທາງພີ້ ພີ່ນ້ອງເອີຍເນາະ ບ້ານອີ່ຫຍັງເນາະ ພີ່ນ້ອງເອີຍ ໃກ້ກັບບ້ານກະຕູບນີ້ແຫຼະ ພີ່ນ້ອງເອີຍເນາະ ເສັ້ນທາງມຸ່ງຂຶ້ນສູ່ເມືອງນອງເນາະ ພຸ້ນແຫຼະ ຊອດປຸດພຸ້ນກໍເປັນເມືອງເຊກອງ ປາກເຊ ຈຳປາສັກ ວ່າຊັ້ນ ພີ່ນ້ອງເອີຍເນາະ. ແລະ ຫຼາຍຄູ່ຫຼາຍຄົນວ່າໃຫ້ທີມງານ ຫຼືວ່າທາງຊ່ອງຂອງບ່າວຈັນນີ້ ມາຊ່ອຍກັນອີກແຮງໜຶ່ງແດ່ເດີ ວ່າຊັ້ນ ພີ່ນ້ອງເອີຍ. ເຫັນໃນຊ່ອງອາຈານລາວກັບບ່າວລີສາຍບຸນເນາະ ເຮືອນຫຼັງນີ້ແຫຼະ ວ່າຊັ້ນ ພີ່ນ້ອງເອີຍເນາະ ເປັນຄອບຄົວທີ່ແບບວ່າ ເຮືອນຊານເພຮ້າງເນາະ ຢູ່ກັນຫຼາຍຄົນ ວ່າຊັ້ນ ພີ່ນ້ອງເອີຍ. ຈັກເພິ່ນຊື່ສຽງລຽງນາມຈັ່ງໃດ ພີ່ນ້ອງເອີຍ ຍັງບໍ່ທັນຮູ້ເລື່ອງລາວ. ດຽວເຮົາເຂົ້າໄປສຳພາດສອບຖາມເພີ່ມເຕີມກັນອີກ ທຳຄວາມຮູ້ຈັກກັບລາວອີກຕື່ມເນາະ ເປັນຫຍັງຄືວ່າ ຄືທຸກຍາກແທ້ເນາະ ພີ່ນ້ອງເອີຍ. ໄປຟັງນຳກັນ. ໂຕເນາະ ໂອ້ຍ ເອົາ ສະບາຍດີເດີ ສະບາຍດີເນາະ. ຢູ່ອັນຂຶ້ນໄປໄດ້ບໍ່ນີ້? ໄດ້ຢູ່ເນາະ. ໄປພີ່ນ້ອງເອີຍ ບໍ່ຫັກບໍ່? ຂຶ້ນລົດເນາະ. ເບິ່ງກັນເດີ. ມັນຊົງຊິຫັກແທ້ບັນໄດລາວກໍໄດ້. ກຸ້ຍລົງນີ້ ໂອ້ຍເນາະ. ໂອ້ ເນາະ ມາຫາເຈົ້າຂາຍເສື້ອຜ້າ. ໂດຍ ລ່ຳລວຍເດີ. ເອົ້າ ມາໄດ້ໃຫ້ພອນກັນໄດ້ທາງນີ້ພີ່ນ້ອງເອີຍເນາະ. ໂດຍ ອັນນັ້ນຜູ້ເປັນຜົວບໍ່? ບໍ່ແມ່ນຜົວ. ເປັນພີ່ອ້າຍ. ໂດຍ ພີ່ນ້ອງເອີຍ ຂໍອະນຸຍາດຖອດເກີບໄວ້ນີ້ໄດ້ເນາະ. ໂດຍ ພີ່ນ້ອງເອີຍ ມາເນາະ ມາພີ້ ມາພີ້ບາດນີ້. ໂອ້ຍ ກໍຢ້ານລົມປ່ອງເດ້ນີ້ເນາະ. ໂດຍ ເຮີ້ຍ ເຈົ້າມານັ່ງພີ້ ມານັ່ງພີ້. ໂທ້ ເນາະ ລະວັງລົມປ່ອງເດ້ນີ້ ເວົ້າ ເອື້ອຍຫຼ້າເອີຍເນາະ. ໂອ້ຍ ຂໍປົດແວ່ນຕາກ່ອນ ນ້ອງເພິ່ນຢ້ານພີ່ນ້ອງເອີຍເນາະ. ໂດຍ ໃຫ້ກວ່າມະນຸດຕ່າງດາວລາວວ່າພີ່ນ້ອງເອີຍ. ໂດຍ ໂທ້ ໂອ້ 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 ລະວັງເດີບ່າວເຜິ້ງເອີຍ. ໂອ້ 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 ເນາະ ຕາມຫາຈົນພໍ້ພີ່ນ້ອງເອີຍເນາະ. ທາງທີມງານເຂົ້າມາ ຈັກຄົນແລ້ວເຂົ້າມາຫາເຈົ້ານີ້? ຫົກຄົນ. ຫົກຄົນແລ້ວ. ໂອ້ ພີ່ນ້ອງເອີຍເນາະ ຫຼາຍຄົນ. ເອົາເນາະ ກ່ອນອື່ນທາງບ່າວຈັນຂໍໜິບໝາກລະເບີດໃສ່ນີ້ເດີ ໜິບໝາກລະເບີດໃສ່ເຈົ້າແດ່ເນາະ. ເອົາ ກ່ອນອື່ນເນາະ ສະບາຍດີອີກຮອບໜຶ່ງເນາະ. ອັນນີ້ ທຸກຍາກນີ້ອ້າຍເອີຍ ເຮືອນບໍ່ມີ. ທຸກຍາກຕະຫຼອດເລີຍ. ເອົາ ດຽວຈັ່ງເລົ່າໃຫ້ຟັງເນາະ. ດຽວບ່າວຈັນຊິຖາມ ແລ້ວກໍເຈົ້າຕອບຕາມທີ່ບ່າວຈັນຖາມເດີເນາະ. ໂດຍ ອັນນີ້ລູກເຈົ້າບໍ່? ລູກ. ຈັກຄົນເລີຍລູກຫັ້ນ? ຜູ້ໜຶ່ງ. ຫາກໍໄດ້ຜູ້ດຽວນີ້. ໂດຍ ພີ່ນ້ອງ ເຈົ້າຊື່ຫຍັງ? ຊື່ນາງເທີ. ນາງເທີ. ໂດຍ ທຸກຍາກຕະຫຼອດ. ຈັກປີແລ້ວເຈົ້າ? 26. 26 ປີ. ໂດຍ ອ້າວ ພີ່ນ້ອງເອີຍເນາະ 26 ປີ ມີລູກໜຶ່ງຄົນ. ຜົວໄປທາງໃດຊະ? ຜົວຢູ່ຢູ່ບໍ່? ຜົວບ້ານນາກອງ. ເພິ່ນໄປອັນນັ້ນບໍ່? ໄປອັນ ເຈືອຕອກ. ຮະ ອີຫຍັງເກາະ? ອ້າວ ອ້າຍເຮົາ. ອັນນັ້ນອ້າຍເຈົ້າບໍ່? ອ້າຍ ອ້າຍຜົວ. ອໍ ລຸງ. ອ້າຍຜົວເຮົາ. ເຈົ້າເອີ້ນລຸງເນາະ. ໂດຍ ອ້າຍຜົວ ຢູ່ນຳກັນແຫຼະ ຜົວເຮົາ. ເອົາເນາະ ພີ່ນ້ອງເອີຍ ໂອ້ຍ ອາກາດກໍຮ້ອນໆເນາະມື້ນີ້. ໂດຍ ກິນເຂົ້າແລ້ວບໍ່? ບໍ່ກິນ ບໍ່ມີເຂົ້າ. ບໍ່ມີເຂົ້າ. ໂດຍ ເອົ້າ ພີ່ນ້ອງເອີຍ ຄືຊ່າງວ່າແທ້ ມັນບໍ່ຫິວເຂົ້າບໍ່ຊັ້ນ? ໂດຍ ຫິວຢູ່ເນາະ. ໂດຍ ມີຫຍັງກິນ. ແມ່ນແຫຼະ ຄືຊິຖືກຄົນຢູ່ພີ່ນ້ອງເອີຍເນາະ ເພາະວ່າເຫັນເສື້ອລາວນີ້ແຫຼະພີ່ນ້ອງເອີຍ ນີ້ໆໆເນາະ. ເອົາເຊືອກຜູກໄວ້ແບບນີ້ເລີຍບໍ່ ເສື້ອນີ້? ໂດຍ ໂອ້ ຈັກປີແລ້ວເສື້ອນີ້? ສອງສາມເສື້ອມື. ອັນຈັກປີແລ້ວເຈົ້າຊື້ມານີ້ ເສື້ອໂຕນີ້? 6 ປີ 7 ປີ. ປາດໂທ້ ພີ່ນ້ອງເອີຍ ບໍ່ມີເສື້ອສິ້ນ ບໍ່ມີ. ເອົ້າ ເນາະ ເລື່ອງລາວກໍຫຼາຍຄູ່ຫຼາຍຄົນອາດຊິຊັກຖາມມາບາງສ່ວນແລ້ວ. ເຮືອນອ້າຍເອີຍ ນີ້ເຮືອນຕົກເຮືອນ ບໍ່ມີເລີຍ. ອັນນີ້ນັ້ນເປັນມຸ້ງເຈົ້ານອນບໍ່ນີ້? ໂດຍອ້າຍ. ເສື້ອໝອນມີຄົບເດ້ພີ່ນ້ອງເອີຍເນາະ. ບໍ່ມີ. ດຽວບ່າວຈັນ ໂອ້ຍ ທາງເຄີຍຫຼ້າກໍເຫື່ອໄຫຼໄຄຍ້ອຍ. ຜູ້ພີ່ນ້ອງເອີຍ ທາງໃດ ໂອ້ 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 ໂອ້ຍ ທາງນັ້ນ ກິນຊິຕຳຮອດຫົວລາວແຫຼະພີ່ນ້ອງເອີຍ. ໂດຍ ເນາະ ໂດຍ ເອົາສຳພາດແບບນີ້ກໍໄດ້ກັນນີ້. ໂດຍ ພີ່ນ້ອງເອີຍເນາະ. ໂດຍ ສາວເທີ. ໂດຍ ຖືວ່ານາງເທີເນາະ. ໂດຍ 26 ປີ. ອັນນີ້ເປັນມຸ້ງຫຼັບມຸ້ງນອນ. ນອນນີ້ ນີ້ເຮືອນນີ້. ໄປພີ່ນ້ອງເອີຍ ນອນອີ່ຫຼີ ມີມຸ້ງມີຫຍັງຄັກແນ່. ອັນນີ້ກໍຫຼອດໄຟກາງຄ່ຳກາງຄືນນີ້ ໃຕ້ຢູ່ນີ້. ຕາຍແລ້ວ ບໍ່ມີ. ມັນຕາຍແລ້ວນີ້. ຕາຍແລ້ວ. ໂອ້ຍ ເວລາຟ້າຝົນຕົກມັນບໍ່ປຽກເບິດບໍ່? ໂດຍອ້າຍ ຝົນຕົກອັນນີ້ ຝົນຕົກອັນນີ້ ນອນບໍ່ໄດ້ເລີຍ. ເອົາ ອັນເຮືອນມັນຄ້າຍໆກັບເປັນເຮືອນແຝດພີ່ນ້ອງເອີຍເນາະ ເກາະກ່າຍອອກມາ ແຕ່ວ່າເຮືອນໂຕນີ້ນະຊິເປັນ ເຮືອນ ເຮືອນນີ້ແມ່ເຮົານອນ ແມ່ຜົວເຮົາ. ໂອ້ ເຮືອນ ອັນນັ້ນຜູ້ເປັນອ້າຍຜົວເຈົ້າເນາະ. ໂດຍ. ພາກັນຢູ່ນີ້ ເປັນເຮືອນແມ່ຍ່າວ່າຊັ້ນຊະເນາະ. ໂດຍ. ມາຢູ່ນຳຍ່າ. ໂດຍ. ມາຢູ່ນຳຍ່າແລ້ວກະ ນ້ອງເຮົາແມ່ຮ້າງ ເມຍປະ ຜົວປະ ບາງເມຍປະ ຜົວປະແລ້ວ. ເອີຍ ພີ່ນ້ອງເອີຍ ລູກສອງຄົນ ລ້ຽງລູກນ້ອງ ລ້ຽງລູກເຮົາ ລ້ຽງລູກອ້າຍ ທຸກຍາກ ອັນນີ້ເຮືອນກໍບໍ່ມີ ອ້າຍເອີຍ. ເອົາເນາະ ກະເຮົາເຫັນແລ້ວລະເນາະ ວ່າຊຸມເຈົ້າບໍ່ມີເດີເນາະ. ໂດຍ. ມີແຕ່ຟັງອັນຊຸມເຮົາຖາມກ່ອນເດີເນາະ. ໂດຍ. ອັນນີ້ເພິ່ນເອີ້ນບ້ານຫຍັງ? ບ້ານນີ້ ແມ່ນ ບ້ານກະຕຶມ. ບ້ານກະຕຶມ. ໂດຍ. ບ້ານກະຕຶມ ພີ່ນ້ອງເອີຍ ເມືອງເຊໂປນເນາະ. ໂດຍ ອ້າຍ. ພີ່ນ້ອງເອີຍ ຢູ່ດີມີແຮງນະອ້າຍ ເງິນຄຳລ່ຳລວຍເດີ. ເນາະ. ໂດຍ. ເອົາມືລົງກ່ອນກໍໄດ້ ເອົາມືລົງກ່ອນກໍໄດ້ເນາະ. ໂດຍ. ທຳຕົວສະບາຍໆກ່ອນພີ່ນ້ອງເອີຍ ເພາະວ່າອາກາດມັນຮ້ອນ ແລ້ວກໍເຫື່ອໄຫຼໄຄຍ້ອຍພີ່ນ້ອງເອີຍເນາະ. ໂດຍ. ພາກັນເຮັດຫຍັງຢູ່ຊັ້ນແຕ່ລະມື້? ໂດຍ. ເຈົ້ານະພາກັນເຮັດຫຍັງຢູ່ແຕ່ລະມື້? ເຮັດຫຍັງຢູ່? ເຮັດຫຍັງຢູ່? ເຮັດຫຍັງຢູ່ເຈົ້ານະແຕ່ລະມື້? ໂດຍ. ເຮັດວຽກຫຍັງ? ເຮັດວຽກ. ເຈົ້າເຮັດວຽກຫຍັງ? ເຮັດວຽກໄປຫາໜໍ່ໄມ້. ບໍ່ມີອາຫານກິນ. ໂດຍ. ອັນໄຮ່ນາບໍ່ມີບໍ່? ບໍ່ມີ. ເຂົ້າເດ້ ເຈົ້າເອົາໃນໃສມາກິນແຕ່ເກົ່າ? ເຮົາໄປຫາເຊາະກະໂລ. ໄດ້ເງິນມາແລ້ວໄປຊື້ ໄດ້ເງິນໄປຊື້ ເຂົ້າປ໋ອງເຂົ້າໂລເອົາ. ໂດຍ. ໂລຈັກພັນຢູ່ພີ້ບ້ານເຈົ້າຂາຍເຂົ້າ? 15,000. 5,000 ເຂົາຂາຍ. ໄປຫາໜໍ່ໄມ້ໄດ້ແລ້ວກໍຊື້ເອົາ. ໂດຍ. ເນາະ. ໂດຍ. ມີເຂົ້າກິນ. ອັນນີ້ຜູ້ຍິງຄືຜູ້ຊາຍລູກເຈົ້າ? ຜູ້ຊາຍ. ເຮົາສ້າງ ນີ້ເອື້ອຍສ້າງຄອບຄົວ ຄອບຄົວເຮົາໄດ້ກິນ. ເນາະ ມາຢູ່ນຳກັນນີ້ຈັກປີແລ້ວ ອັນເອົາຜົວມາ? ຢູ່ນີ້ ແມ່ນ 2-3 ປີແລ້ວ ໄດ້ແລ້ວປີ. ເອົາຜົວ. ເຈົ້ານະຢູ່ບ້ານໃດແຕ່ຕະກີ້? ບ້ານແມ່ເຮົາ. ໂດຍ. ບ້ານລະໂອ. ບ້ານລະໂອ. ໂດຍ. ໄປທາງໃດບ້ານລະໂອ? ໄປທາງ ບ້ານທາງ ຂຶ້ນເມືອງນອງພຸ້ນບໍ່? ລະກຶມເມືອງນອງ. ອໍ ບ້ານລະກຶມນະອ້າຍ. ເພິ່ນໄປແຕ່ງເອົາແລ້ວມາຢູ່ນຳເພິ່ນບາດນີ້. ໂດຍ. ໄດ້ລູກຜູ້ນີ້ເນາະ. ໂດຍອ້າຍ. ອ້າຍ ພີ່ນ້ອງເອີຍ ມົງຊົນມົງເຊົາ ທຸກຍາກ ກະເຮືອນແມ່ກໍທຸກຍາກ ເຮືອນຜົວກໍທຸກຍາກ. ມາເອົາກັນເນາະ. ໂດຍ ໂດຍ. ເພິ່ນໄປແຕ່ງເຈົ້ານີ້ ເພິ່ນຄ່າດອງເທົ່າໃດ ເພິ່ນແຕ່ງ? ຄ່າດອງ 60 ລ້ານ. 60 ລ້ານພຸ້ນ. ໂດຍ. ໂອ້ຍ ພີ່ນ້ອງເອີຍ ແພງກວ່າວ່າຈັນອີກເດ້ ເງິນຄ່າດອງລາວນີ້ເນາະ. ໂດຍ. ໂຕ ແມ່ນບໍ່ 60 ລ້ານເນາະ? ໂດຍ. 60 ລ້ານບໍ່ ຜົວເຈົ້າໄປແຕ່ງເອົານີ້? ໂດຍ. ປາດໂທ້ ຈັ່ງພໍແລ້ວ ລາວຈັ່ງບໍ່ມີ ພີ່ນ້ອງເອີຍເນາະ ມັນກໍເບິດນຳເງິນຄ່າດອງພຸ້ນແລ້ວ. ໂດຍ. ເອົາ ພີ່ນ້ອງເອີຍເນາະ ກະມື້ນີ້ກະມາຕາມຄຳຮຽກຮ້ອງ ພີ່ນ້ອງເອີຍເນາະ ຂອງຫຼາຍຄູ່ຫຼາຍຄົນ ເພິ່ນບອກໃຫ້ມາຫາທາງສາວເທີເພິ່ນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ກອດລູກຄອຍຜົວຢູ່ ແຕ່ ໂດຍ. ຮ້ອນໆ ນອນກະ ໂອ້ຍ ພີ່ນ້ອງເອີຍເນາະ ກະຮ້ອນແລ້ວມັນເປັນສັງກະສີເນາະນີ້. ໂດຍ ອ້າຍ. ກະຊິໃຫ້ພາບມັນບັນຍາຍແລ້ວ ເຮືອນເຮົາເນາະ ມັນລົມມານີ້ຕາຍໂລດ ລົມນີ້ເຮືອນເຮົາ. ຄຳລົມມາແຮງນີ້ ໂດຍ. ຢ້ານແຕ່ມັນໄປໄດ້ເຮືອນເນາະ. ໂດຍ ອ້າຍ. ເອີຍ ພີ່ນ້ອງເອີຍ ຮູ້ເນາະ ລູກເຈົ້າບໍ່ໃຫ້ ນັ່ງມ່ອງໆແມ່ງໆຢູ່ ພີ່ນ້ອງ. ເພິ່ນຊື່ຫຍັງອັນນີ້? ຊື່ຄອງ ຊື່ອ້າຍຄອງ. ອ້າຍຄອງ. ໂດຍ. ອັນນີ້ບໍ່ ຄອງ ອັນນີ້ບໍ່? ໂດຍ. ອັນນີ້ບໍ່? ໂດຍ. ໂອ້ ຊື່ຄອງ ເນາະ ລູກຫຼ້າ. ອ້າຍ ສົງສານແຕ່ນ້ອງນ້ອຍເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ໂດຍ. ບໍ່ຮູ້ຫຍັງເກີດຂຶ້ນມາ ແລ້ວກໍພໍ່ແມ່ຢູ່ໃນສະພາບແບບຊີ້ກະສູ້ຊົນເນາະ ທຸກຍາກແຫຼະ ພີ່ນ້ອງເອີຍ. ເອົາ ເປັນກຳລັງໃຈເດີ. ໂດຍ. ບໍ່ໃຫ້ເນາະ. ໂດຍ. ບໍ່ໃຫ້ ບໍ່ໃຫ້ ສູ້ໆ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນມີຂອງມາຝາກເນາະ ໂດຍ ຈາກຝັ່ງໄທ ເອົາມາຢູ່ບໍ່ເພິ່ງເນາະ. ນີ້ບໍ່ມີອ້າຍ ນີ້ຢາເບີນອັນນີ້. ເອົາມາ ເອົາມາ ລະວັງເດ້ຫັ້ນ. ລະວັງນະອ້າຍ. ໂອ້ຍເນາະ. ຕົກຢູ່ເຮືອນ ອ້າຍລະວັງ ທຸກບາດກ້າວຢູ່ໃນເຂດຂອບອັນຕະລາຍ ພີ່ນ້ອງເອີຍເນາະ. ມາມື້ນີ້ບ່າວຈັນມີ ເບິ່ງກ່ອນ ໂດຍ ນີ້ນ້ອງເອີຍເນາະ. ນັ່ງຖ້າ ນັ່ງຖ້າຢູ່ຫັ້ນແຫຼະ. ໂດຍ ເນາະ ຢູ່ດີມີແຮງນະອ້າຍ ມີຄຳລ່ຳລວຍເດີ. ເບິ່ງເດີ ຢາກສະທ້ອນບໍ່? ເບິ່ງກ່ອນ ເບິ່ງ ຕົກຢູ່ເຮືອນອ້າຍ. ໂອ້ ເອົາເນາະ ອັນຕະລາຍນີ້ພີ່ນ້ອງເອີຍ ເຮືອນ. ໂດຍ ເອົາ ມື້ນີ້ທາງບ່າວຈັນມີ ນີ້ພີ່ນ້ອງເອີຍ. ໂດຍ ຊິໃຫ້ເຈົ້າສອງຖົງເລີຍ. ໂດຍ ເນາະ. ໂດຍ ມັນຊິມີເຂົ້າ ມີປາກະປ໋ອງເນາະ ແລ້ວກະ ໂດຍ ແປ້ງນົວ ປາແດກ ພີ່ນ້ອງ ນ້ຳປາຢູ່ໃນນີ້ເນາະ. ໂດຍ ເຂົ້າກະ 2 ໂລ. ໂດຍ ເປັນ 4 ໂລແລ້ວນີ້ເນາະ. ໂດຍ ສົມມຸດວ່າອັນເຂົ້າຊ່ຳນີ້ນີ້ ກິນໄດ້ຈັກມື້ນີ້? ສອງມື້. ໄດ້ສອງມື້. ໂດຍ ສອງມື້ໝົດ. ປະມານສອງມື້ ໜຶ່ງສອງເທື່ອນີ້ເນາະ. ໂດຍ ພີ່ນ້ອງເອີຍ ເອົາເນາະ ກະພໍດີເປັນຕໍ່ອາຍຸໃຫ້ເຈົ້າອີກ 4 ມື້ເດີ. ໂດຍ ເນາະ. ອັນນີ້ເປັນຂອງທາງແມ່ໃຈດີ ພີ່ນ້ອງເອີຍ ແມ່ຮັກພໍ່ຮັກເນາະ ແມ່ຄຳຕຸ້ຍກັບພໍ່ບຸນລ້ຽງ. ໂດຍ ເພິ່ນຢູ່ປູ້ນແຫຼະເນາະ. ໂດຍ ຢູ່ທາງຕ່າງປະເທດພຸ້ນເດີ. ໂດຍ ອວຍພອນໃຫ້ເພິ່ນແດ່ນີ້ ເນາະ ຮັບເອົາກ່ອນ ເນາະ ເອົາໄວ້ທາງໜ້າກ່ອນ ເອົາໄວ້ພຸ້ນ ວາງໄວ້ກ່ອນ ເນາະ ເອົາໄວ້ໜຶ້ງສູ່ລູກກິນມື້ແລງ. ໂດຍ ເນາະ. ໂດຍ ນັ້ນແຫຼະ ນີ້ໆ ເພິ່ນນັ່ງເບິ່ງເຈົ້າຢູ່ ອວຍພອນໃຫ້ເພິ່ນແດ່. ໂດຍ ໃຫ້ເພິ່ນຢູ່ດີມີແຮງເດີຊັ້ນ. ໂດຍ ຢູ່ດີມີແຮງ ຕະຫຼອດປອດໄພເດີອ້າຍ. ໂດຍ ເນາະ ເງິນຄຳລ່ຳລວຍເດີອ້າຍ. ມາ ບັດນີ້ເສື້ອເພິ່ນນີ້ 6 ປີແລ້ວວ່າຊັ້ນພີ່ນ້ອງເນາະ. ໂດຍ ຊິມີໃຫ້ລາວຢູ່ບໍ່ເນາະ ເບິ່ງໆ ເນາະ ຢູ່ຫັ້ນແຫຼະ ດຽວຊິເລືອກໃຫ້ເດີ. ໂດຍ ເພາະວ່າສ່ວນຫຼາຍມັນ ເບິ່ງ ມັນເປັນເສື້ອເດັກນ້ອຍເດ້ ມັນຈະຊິນຸ່ງໄດ້ບໍ່ນີ້ພີ່ນ້ອງເອີຍ. ແຕ່ຄືຊິນຸ່ງໄດ້ຢູ່ ເຈົ້າໂຕນ້ອຍເນາະ. ໂດຍ ແຕ່ວ່າ ໂອ້ຍ ພີ່ນ້ອງເອີຍ ນຸ່ງມັນກໍບໍ່ໄດ້ ຊຸດນອນມັນກໍບໍ່ໄດ້ນອນເທົ່ານັ້ນແລ້ວ ອັນນີ້ເນາະ. ເອົາໄວ້ນຸ່ງປ່ຽນ ໃຈ. ເບິ່ງ ຫາເບິ່ງອີກກ່ອນ. ຊົງ ອັນນີ້ພີ່ນ້ອງເອີຍເນາະ ກາງເກງ ຄືຊິໄດ້ຢູ່ເຈົ້າເນາະ. ໂດຍ ໃສ່ຢ່າໄປໄລ່ງົວໄລ່ຄວາຍແລ້ວມັນໄລ່ຊົນເຈົ້າໄດ໋ເດີ. ໂດຍ ມັນເສື້ອສີແດງນີ້ບໍ່ໄດ້ເດ້ພີ່ນ້ອງເອີຍ ງົວຄວາຍມັກຄືຫຍັງນີ້. ໂດຍ ເນາະ. ໂດຍ ເບິ່ງມີເສື້ອໃຫ້ລາວບໍ່ເນາະ ເບິ່ງກ່ອນນະ. ເບິ່ງລາວກໍຄືໂຕນ້ອຍໆໜຶ່ງ ຄືຊິໄດ້ຢູ່ດອກອັນນີ້ເນາະ. ໂດຍ ສົ້ງຂາຍາວເດີ. ໂດຍ ຢູ່ດີມີແຮງຕະຫຼອດປອດໄພເດີອ້າຍ. ໂອ້ຍ ໂດຍ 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 ໂອ້ຍ ພີ່ນ້ອງເອີຍ ສັດເວົ້າມ່ວນເນາະ ກໍໄດ້ເນາະ. ທຸກຍາກອັນນີ້ອ້າຍເອີຍ ຕະຫຼອດ. ນີ້ເນາະ ໂຕນີ້ກໍໄດ້ຢູ່ຂອງເຈົ້າເນາະ. ໂດຍ ເອົາເນາະ ເອົາໄວ້ນຸ່ງພີ່ນ້ອງເອີຍ. ຊິເລືອກໃຫ້ ໂຕນີ້ບໍ່ໃຫ້ລາວໃສ່ ລາວຄືມັນໃຫຍ່ພີ່ນ້ອງ. ນ້ອງເຮົາ ນ້ອງເຮົາ ຜູ້ສາວນ້ອງເຮົາ. ໂດຍ ໂດຍ ເບິ່ງ ເບິ່ງ ເອົາໂຕເອງໃຫ້ລອດກ່ອນພີ່ນ້ອງເອີຍເນາະ ຢ່າຟ້າວຄິດເຖິງຄົນອື່ນເດີ. ໂດຍ ເອົາໂຕເອງກ່ອນ ເອົາໂຕເອງກ່ອນ ແປັບໜຶ່ງ. ອ່ອນເນຍ ເອົາໄດ້ຢູ່ນີ້ເນາະ. ເອົາ ອ້າຍ ອ່ອນເນຍຄືອັນໃດ. ແບ່ງກັນ ແບ່ງກັນ ແບ່ງກັນຫຼາຍຄົນເນາະ. ແບ່ງກັນຫຼາຍຄົນເດີ. ໂດຍ ອັນນີ້ຊິໄປໃຫ້ຜູ້ອື່ນນຳເນາະ. ໂດຍ ເບິ່ງໃຫ້ພີ່ນ້ອງ. ນີ້ ໂອ້ຍ ລາວຊິໃສ່ຢູ່ບໍ່ນີ້ເນາະ. ນີ້ ນີ້ອ້າຍ ອັນນີ້ ບໍ່ແມ່ນນີ້ ອັນນີ້ອ້າຍ. ເບິ່ງ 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 ເຮົາຊິເລືອກໃຫ້ ເຮົາຊິເລືອກໃຫ້. ໂອ້ ຜົວເຈົ້າບໍ່ໂຕນີ້? ເຈົ້າໂຕນີ້ເນາະ. ເອົ້າ ມັນກໍທັນສະໄໝກວ່າຂ້ອຍພຸ້ນແລ້ວນີ້ພີ່ນ້ອງເອີຍ. ທຳນີ້ອ້າຍ. ເອົາ ເອົາເລືອກເບິ່ງ ເອົາ ໃຫ້ເພິ່ນເລືອກ. ນີ້ອ້າຍ ນ້ອງເຮົາ ຜູ້ສາວນ້ອງເຮົາ. ອໍ ເອົາ ເອົາເນາະ. ນີ້ຊ່ຳນີ້. ເອົາ ນີ້ອັນນະ. ເອົາ ເອົາ ນຸ່ງເປັນຢູ່ບໍ່? ໂດຍ ເນາະ. ເອົາ ກະໂປງ ເບິ່ງ ຂ້ອຍຊິຫາເສື້ອໃຫ້ເຈົ້ານີ້. ໂດຍອ້າຍ. ນີ້ ໄດ້ຢູ່ໂຕນີ້ເນາະ. ເອົາ ໄດ້ຢູ່ບໍ່? ນຸ່ງເປັນຢູ່ບໍ່? ໂດຍ. ໂອ້ຍ ເອົາ ມັນຈະເປັນອອກແນວຜູ້ສາວ ຜູ້ສາວບໍ່ໄດ້ນີ້. ໂດຍ. ເອົ້າ ເບິ່ງຢູ່ໂຕນີ້. ໂຕ ອຸ້ມໄປອຸ້ມລູກຊ້ຳບາດນີ້. ອັນນ້ອງນ້ອຍໂຕນີ້ເປັນຜູ້ສາວນ້ອຍ. ເອົາໄວ້ໃຫ້ໝູ່ກໍໄດ້ເນາະ. ເບິ່ງ ເລືອກເບິ່ງກ່ອນ. ໂຕ ພີ່ນ້ອງເອີຍ ຊິ ເອົາ ເລືອກເອົາເບິດໂລດ ເອົາໂລດ ເອົາ ເຈົ້າເອົາໄວ້ໃສ່ເນາະ ເລືອກເອົາ. ເອົາໂຕທີ່ເຈົ້າໃສ່ໄດ້ເຮັດວຽກເຮັດງານໄດ້ຫັ້ນແຫຼ້ວເດີເນາະ. ແບບນີ້ເຈົ້າໃສ່ໄປເຮັດວຽກເຮັດງານບໍ່ໄດ້ເດ້ພີ່ນ້ອງເອີຍເນາະ. ມັນເປັນຂອງໄວລຸ້ນ ຂອງຜູ້ແສກຜູ້ສາວເນາະ. ນຸ່ງເປັນຈິບໍ່? ບໍ່ແມ່ນເອົາທັງຫົວຂຶ້ນທັງເທິງ ທັງເທິງເດີ. ເອົາ ເບິດແລ້ວເນາະ ໂຕນີ້ເດ້. ໄດ້ຢູ່ນີ້ ເອົາ ນຸ່ງໄປຫາໜໍ່ໄມ້ເນາະ. ໂດຍ ເບິ່ງຊິເລືອກໃຫ້ ຂ້ອຍຊິເລືອກໃຫ້. ນີ້ເອົາຜົວເຈົ້າ. ໂດຍ ຕຸ້ຍບໍ່? ຜົວເຈົ້າຕຸ້ຍບໍ່? ບໍ່ແມ່ນຕຸ້ຍ. ອໍ ນີ້ ຊ່ຳນີ້ຜົວເຮົາ. ໄດ້ຢູ່ຊ່ຳນັ້ນເນາະ. ໂດຍ ເດ້ ບາດນີ້ເພິ່ນເປີດເພງແລ້ວພີ່ນ້ອງເອີຍ. ຫຼາຍຄັກ. ອັນນີ້ມັນກໍຢາກອອກແນວແບບແຟຊັ່ນ ແຟຊັ່ນແດ່ເນາະ. ດຽວຊິເອົາແບ່ງໃຫ້ຜູ້ອື່ນນຳເນາະ ໂຕນີ້ເນາະ. ໄດ້ຫຼາຍໂຕເດ້ເນາະ. ອັນນີ້ເອົາໄປໃຫ້ຄອບຄົວອື່ນເດີ. ໂດຍ ດຽວຂ້ອຍຊິເອົາໄປໃຫ້ຜູ້ອື່ນໂຕນີ້ເນາະ. ໂດຍ ເມື່ອນີ້ ໂດຍ ໂດຍ ອີ່ຫຍັງກໍຢາກໄດ້ພີ່ນ້ອງເອີຍເນາະ. ໂດຍ ດ້ວຍຄວາມບໍ່ມີລາວກໍໄດ້. ໂດຍ ຈັກຊິເຮັດແນວໃດເນາະ. ຢູ່ດີມີແຮງນະອ້າຍ. ເສື້ອຜ້ານີ້ບໍ່ແມ່ນຂອງເຮົາດອກ ເສື້ອຜ້າກໍໄດ້ເດີ. ໂດຍ ເປັນຂອງທາງແມ່ເພິ່ນຢູ່ຝັ່ງໄທພຸ້ນ. ໂດຍ ເຈົ້າຈັກບໍ່ປະເທດໄທ? ບໍ່ຮູ້ຈັກ. ບໍ່ເຄີຍເຫັນຈັກເທື່ອ? ບໍ່ເຫັນ. ເຮົາບໍ່ຮູ້. ເພິ່ນຢູ່ພຸ້ນ ຝັ່ງໄທ ຂ້າມແມ່ນ້ຳຂອງໄປພຸ້ນເນາະ. ບໍ່ເຄີຍໄປຈັກເທື່ອ? ບໍ່ເຄີຍ. ເນາະ ເອົາ ເພິ່ນກຳລັງນັ່ງເບິ່ງເຈົ້າຢູ່ຕອນນີ້ເນາະ. ຂອບໃຈເພິ່ນແດ່. ຂອບໃຈເດີ. ຂອບໃຈເດີແມ່ໃຈດີຊັ້ນ. ຂອບໃຈດີເດີອ້າຍ. ອວຍພອນໃຫ້ເພິ່ນແດ່. ອວຍພອນເພິ່ນແດ່. ຄົນທຸກຄົນຍາກອ້າຍເອີຍ. ເງິນຄຳເງິນລວຍ. ຢູ່ດີມີແຮງ. ໂດຍເນາະ ສູ້ໆ ເຈົ້າກໍໄດ້ເດີເນາະ. ໂດຍ ຫວັງວ່າຟ້າຝົນປີນີ້ຊິບໍ່ເອົາເຮືອນເຈົ້າໄປເນາະ. ໂດຍ ຈັກດີໃດແຫຼະ ຝົນຕົກກໍໄປຢູ່ເຮືອນໝູ່ກ່ອນເດີ. ໂດຍ ເນາະ ອັນຕະລາຍລູກນ້ອຍນີ້ພີ່ນ້ອງເອີຍ. ໂອ້ຍ ເອົາ ເມືອປະກ່ອນສະບາດນີ້ ມື້ໜ້າຊິມາຢ້ຽມໃໝ່ອີກເດີ. ໂດຍ ເນາະ ຫາຢູ່ຫາກິນຊະ. ໂດຍ ບາດນີ້ເນາະ ຮ້ອນເນາະ ໄປຢູ່ຮົ່ມໄມ້ຮົ່ມຕອກພຸ້ນໄປ. ນ້ຳບໍ່ມີ ບໍ່ມີນ້ຳ. ບໍ່ມີນ້ຳອາບບໍ່? ໂດຍ ເອົ້າ ພີ່ນ້ອງ ອາບຢູ່ໃສຊະນ້ຳແຕ່ເກົ່າ? ອາບນ້ຳ ໄປ ໄປຍ່າງລົງມາລຸ່ມພີ້ໄປເນາະ. ໂດຍ ລົງມາລຸ່ມ ລົງມາລຸ່ມກ່ອນ. ເບິ່ງ ເອົາອັນນີ້ຄືນກ່ອນເດີ. ໂດຍ ມາ ລົງມາ ລົງມາພີ້. ເພິ່ນເປີດເພງແລ້ວ ຖ່າຍບໍ່ໄດ້ບາດນີ້ເນາະ. ແດດຂະໜາດພີ່ນ້ອງເອີຍເນາະ. ອັນນີ້ທາງໃນເຮືອນໃຫຍ່ຂອງລາວ ໂຕນີ້ເຮືອນແມ່ຍ່າເນາະ. ສະບາຍດີບ່າວ. ອັນນີ້ເປັນອ້າຍຂອງຜົວ ນ້າອ້າຍຂອງຜົວລາວ. ອໍ ເປັນເອີເຕີດຢູ່ພີ່ນ້ອງເອີຍ ເຮືອນເພິ່ນກໍບໍ່ມີຫຍັງ. ອັນມຸງນີ້ນອນກັນຈັກຄົນ? 10 ຄົນ. ອ້າໂທ້ ພີ່ນ້ອງເອີຍ ມີສອງສາມຄອບຄົວຢູ່ນີ້ເນາະ. ຈັກປີແລ້ວເພິ່ນປຸກນີ້? ຈັກປີແລ້ວເຮືອນຫຼັງນີ້? 3 4 ປະມານ 4 ປີ 5 ປີແລ້ວ. ເຮືອນນີ້ໄດ໋. ມີແຕ່ມີເງິນ ມີແຕ່ອັນນັ້ນ ຊື້ເຂົ້າກິນ. ມັນບໍ່ມີເງິນສ້ອມແຊມເນາະ. ອໍ ມີແຕ່ເຮືອນພໍ່ສ້າງ. ເອົາເນາະ ດຽວຊິມາຢ້ຽມໃໝ່ເດີ. ໄປ ພີ່ນ້ອງເອີຍ ສຽງເພງ ປ້າ ເນາະ. ໂອເຄ ໂອເຄ ເອີຍ ຈັກຊິວ່າແນວໃດພີ່ນ້ອງເອີຍ ເກີນຄຳບັນຍາຍແລ້ວກໍໄດ້ເນາະ. ເອົາ ຊິໄດ້ຢູ່ບໍ່ເນາະ ຄລິບຂ້ອຍກໍໄດ້ ເພງເປີດຕຸ້ມໆຢູ່ພີ່ນ້ອງເອີຍເນາະ. ອັນມັນຄ້າຍໆແບບວ່າເຮືອນເພິ່ນ ເພິ່ນຈະຢູ່ນຳກັນ ມັນຫຼາຍຄົນເດ້ ເຕັມຢູ່ທາງໃນແຫຼະ. ເພິ່ນຍ້າຍອອກມານອນຢູ່ນີ້ກັບຜົວ ລູກສາມຄົນເນາະ. ເກາະຄານອອກມານີ້ ປະມານ 10 ຄົນແລ້ວວ່າຢູ່ນີ້ເນາະ ສາມສີ່ຄອບຄົວ. ມັນກໍເລີຍແຕກຍອດໆຢູ່ບັດທີນີ້ ພີ່ນ້ອງເອີຍ. ເອົາເນາະ ໂອເຄ ທາງບໍ່ຈັນກໍແບ່ງປັນນ້ຳໃຈເນາະ ເອົາຖົງຍັງຊີບໃຫ້ລາວສອງຊຸດ ແລ້ວກະກາງເກງ ເສື້ອຜ້າ ມັນກະຫຼາຍໆໂຕເຕີບຢູ່ ລາວກໍໄດ້ ພີ່ນ້ອງເອີຍເນາະ. ໂຕທີ່ວ່າລາວໃສ່ປະຈຳວັນນີ້ເກືອບຈະບໍ່ມີເນາະ ມີແຕ່ຂອງໄວລຸ້ນຜູ້ສາວ ຂາສັ້ນຫັ້ນນະ ມັນບໍ່ເໝາະກັບອັນກາລະເທສະເພິ່ນເນາະ ພີ່ນ້ອງເນາະ. ປາໂທ້ ສຳພາດບໍ່ໄດ້ ພີ່ນ້ອງເອີຍ ຍອມ ຄລິບນີ້ ຈັກແນວຊິວ່າ ເພື່ອຜູ້ອັນວ່າຈັບກ້ອງກະໃຫ້ກູອາບນ້ຳເນາະ. ເອົາ ພີ່ນ້ອງເອີຍ ກະຝາກຕິດຕາມຮັບຊົມເນາະ ເຄສຂອງສາວເທີ ເທີຢູ່ນາ ພີ່ນ້ອງເອີຍ ສາວເທີ ເທີຢູ່ເຮືອນຮ້າງ ວ່າຊັ້ນຊະ ອັນນີ້ເນາະ. ເບິ່ງແລ້ວກະພິຈາລະນາເບິ່ງນຳກັນເນາະ ລາວກະບໍ່ມີຫຍັງປຸງແຕ່ງດອກ ພີ່ນ້ອງເອີຍ ດ້ວຍຄວາມຄົນບໍ່ມີ ລາວກະຢາກຂໍນັ້ນຂໍນີ້ແດ່ ເປັນທຳມະດາເນາະ. ເຫັນຄົນມາຊ່ວຍ ລາວກະຢາກໄດ້ອັນນັ້ນອັນນີ້ ລາວກະຢາກໄດ້ເບິດອີກແລ້ວເມື່ອກີ້ນີ້. ອະທິບາຍວ່າໃຊ້ບໍ່ໄດ້ດອກ ເອົາໄປກໍໄດ້ວ່າຊັ້ນ ລາວກໍເລີຍບໍ່ເອົາເນາະ. ຈັ່ງໃດກໍຝາກຕິດຕາມ ແລະ ຮັບຊົມຄລິບນີ້ເນາະ ພີ່ນ້ອງເນາະ. ເປັນຄລິບທີ່ວ່າຍາກຈົນສຸດແລ້ວ ລາວກໍໄດ້ ພີ່ນ້ອງເອີຍເນາະ ບໍ່ຈັກຄວາມຊິວ່າເລີຍ ທາງບ່າວຈັນກໍໄດ້ເນາະ. ໃຫ້ພາບມັນບົ່ງບອກບັນຍາຍແລ້ວກັນເນາະ ມີແຕ່ແນວວ່າບໍ່ມີທັງນັ້ນເລີຍ ລາວກໍໄດ້ ຈັກຊິເຮັດຈັ່ງໃດເນາະ. ວຽກງານການສ້າງກະບໍ່ມີ ລາວວ່າ ພີ່ນ້ອງເອີຍ ຫາຢູ່ຫາກິນກະຍາດກັນ ມັນຫຼາຍຄົນ ໃຜໄປກ່ອນກໍໄດ້ເດ້ ໜໍ່ໄມ້ກໍໄດ້ເນາະ ໃຜຕື່ນສວຍນີ້ກໍເຫັນແຕ່ຕໍມັນນັ້ນແຫຼະ ວ່າຊັ້ນ. ເອົາ ໄປຫຼາຍຍັງເຫັນຫຼາຍ ພີ່ນ້ອງເອີຍເນາະ ຫຼາຍຄົນຫຼາຍເປັນ ບໍ່ຄືກັນເນາະ. ເອົາ ມື້ນີ້ທາງບ່າວຈັນກໍມອບທັງສອງຢ່າງ ຊຸດເສື້ອຜ້ານີ້ເປັນຂອງທາງແມ່ໃຈດີທາງຝັ່ງໄທເນາະ ຖົງຍັງຊີບນີ້ເປັນຂອງທາງແມ່ຄຳຕຸ້ຍກັບພໍ່ບຸນລ້ຽງເດີ ພີ່ນ້ອງເອີຍ. ຂໍໃຫ້ທັງສອງຄອບຄົວເນາະ ຈົ່ງຢູ່ເຢັນເປັນສຸກ ທີ່ວິແວ່ງນ້ຳໃຈໃຫ້ຄົນທຸກຍາກ. ພວກເຮົາກະຊິພະຍາຍາມສັນຫາ ແລະກະພິຈາລະນາເບິ່ງເນາະ ວ່າເຂດໃດເໝາະສົມ. ຖາມບ້ານເພິ່ນກໍວ່າແມ່ນແຫຼະ ເຮືອນຊານລາວອີ່ຫຼີວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງໃດກະມື້ໜ້າມື້ໃນຢາກໃຫ້ບ່າວຈັນເຂົ້າມາຫາເພິ່ນອີກກະງ່າຍໆເນາະ ພີ່ນ້ອງເນາະ ຄອມເມັນໃຫ້ກຳລັງໃຈ ແລ້ວກະຢາກສົ່ງຊ່ວຍເຫຼືອລາວ ມອບສິ່ງຂອງຫຍັງໃຫ້ລາວກະຕິດຕໍ່ໄດ້ສະເໝີເດີພີ່ນ້ອງ ບ່າວຈັນຊິເປັນສະພານບຸນໃຫ້ເນາະພີ່ນ້ອງ. ມື້ນີ້ລາກ່ອນພີ່ນ້ອງເອີຍ ຫາກິນນ້ຳກິນທ່າກ່ອນ. ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ. ໄປ ກໍຮ້ອນ.